ດຽວຄລິບວິດີໂອນີ້ຈະມາອະທິບາຍກ່ຽວກັບ Scalping Trade ເນາະ ວ່າມັນມີຄວາມໝາຍໃນແບບໃດ, ມັນມີຂໍ້ດີ ແລະ ຂໍ້ເສຍຫຍັງ ທີ່ວ່າຈະເອົາມານຳໃຊ້ໃນການເທຣດຂອງເຮົາໃຫ້ສະດວກສະບາຍງ່າຍຂຶ້ນເນາະ. ດຽວຄລິບວິດີໂອນີ້ທຸກຄົນມາຟັງນຳກັນເລີຍ. ເຊິ່ງຄວາມໝາຍຂອງມັນກໍຄື ມັນຈະຊ່ວຍໃນການເທຣດ ຫຼືວ່າໃນການເກັງກຳໄລຂອງເຮົາເນຍ ມັນເປັນການເທຣດແບບໄລຍະສັ້ນເນາະ ຫຼືງ່າຍໃນການເກັງກຳໄລແບບໄລຍະສັ້ນ. ບໍ່ວ່າຈະເປັນການເທຣດຫຍັງກໍຕາມ, ບໍ່ວ່າຈະເປັນການເທຣດ Forex, ການເທຣດ Crypto, ການເທຣດຫຸ້ນ, ເທຣດຫຍັງກໍແລ້ວແຕ່ເນາະ, ເຊິ່ງໂຕນີ້ມັນຈະຊ່ວຍໃນການປິດໃນການເປີດເນາະ ໃນໄລຍະເວລາສັ້ນໆ. ເວົ້າງ່າຍໆເນາະ ມັນຈະເປັນເຄື່ອງມືເນາະ ໃນການເທຣດໃຫ້ເຮົາເນາະ ໃນການອອກອອເດີເນາະ, ເປີດອອເດີ, ປິດອອເດີຂອງເຮົາເນາະ, ແຕ່ວ່າມັນຈະເກັບແບບສັ້ນໆເນາະ, ອອກ ແຕ່ວ່າມັນອອກອອເດີເລື້ອຍໆເນາະ, ອອກ ປິດ ອອກ ປິດ ອອກ ປິດເນາະ. ເຊິ່ງການເທຣດໂຕນີ້ມັນຈະຊ່ວຍໃນການເກັບກຳໄລເນາະ ໃນໄລຍະສັ້ນ ວ່າຈັ່ງຊີ້ຊະ. ເພາະວ່າການເຮັດວຽກຂອງມັນຫັ້ນເນາະ ມັນຈະໃຊ້ເວລາພຽງ 1 ຫາ 5 ນາທີ ຫຼືວ່າໄວກວ່ານັ້ນເນາະ ໃຊ້ເວລາໃນການເປີດ ແລະ ໃນການປິດອອເດີຂອງເຮົາທີ່ວ່າເຮົາເທຣດໄປຫັ້ນ. ເຊິ່ງກຣາຟເນາະ ຫຼືວ່າ Time Frame ທີ່ວ່າເຮົາຈະໃຊ້ໃນການເທຣດ ສ່ວນຫຼາຍຈະເປັນ 1 ນາທີ, 5 ນາທີ, 15 ນາທີເນາະ, ເຊິ່ງມັນເປັນການເທຣດແບບໄລຍະສັ້ນເນາະ, ກົດປຶບ ປຶບ ປຶບ ກຣາຟວິກໄປ ປິດຈັ່ງຊີ້ນະ. ມັນເປັນການເທຣດແບບໄລຍະສັ້ນເນາະ, Time Frame ສັ້ນເນາະ, M1 M5 M15 ຈັ່ງຊີ້ເນາະ, ເຊິ່ງແບບເຂົ້າໄວປິດໄວຈັ່ງຊີ້, ເວົ້າງ່າຍເກັບກຳໄລເທື່ອລະເລັກເທື່ອລະນ້ອຍ ຈົນໄດ້ເປັນກ້ອນໃຫຍ່ຈັ່ງຊີ້ນະ. ເພາະວ່າວິທີ ແລະ ການເກັບກຳໄລຂອງມັນຫັ້ນນະ ມັນຈະເກັບເອົາ 1 ຫຼຽນ 2 ຫຼຽນບໍ່ 5 ຫຼຽນ 10 ຫຼຽນບໍ່ ຈັ່ງຊີ້ນະ, ເກັບແບບ 5 ຫຼຽນ 10 ຫຼຽນປິດ ບວກ 2-3 ຫຼຽນປິດ ບວກ 5 ຫຼຽນປິດ ຈັ່ງຊີ້ນະ, ມັນຈະເກັບເລັກເກັບນ້ອຍໄປໃນລັກສະນະປະມານນີ້ຫັ້ນນະ. ຖ້າເວົ້າເປັນຫຼຽນຫັ້ນນະ ມາເວົ້າເລື່ອງເປີເຊັນກະ ມັນເທົ່າໃດມັນກະເກັບເບິດຫັ້ນນະ, ເພາະແຕ່ມັນບວກຫັ້ນນະ, ມັນຈະເປັນລັກສະນະນີ້ເນາະ ສຳລັບໂຕນີ້ນະ. ແລ້ວບາດນີ້ເນາະ ໃນເມື່ອເປັນແບບນີ້ແລ້ວ ບາງຄົນວ່າ ເຮີ້ຍ ມັນກະຕອບໂຈດດີນະ, ແຕ່ວ່າເຮົາມາຟັງຂໍ້ດີ ແລະ ຂໍ້ເສຍນຳກັນເນາະ ວ່າຂໍ້ດີ ແລະ ຂໍ້ເສຍຂອງມັນນັ້ນມີຫຍັງແດ່. ດຽວເຮົາມາຟັງຂໍ້ດີກ່ອນ. ຂໍ້ດີຂອງມັນເນາະ ກໍຄືມັນຈະຫຼຸດຄວາມສ່ຽງໄດ້ຫຼາຍເຕີບເນາະ, ຫຼຸດຄວາມສ່ຽງໃນການທີ່ເຮົາຖືອອເດີຂ້າມຄືນເນາະ, ຖືອອເດີໄປແບບໄລຍະຍາວ ຫຼືວ່າເຮົາອອກອອເດີໄປເນາະ ວັນສຸກບໍ ໃນມື້ສຸດທ້າຍຊີ້ ວັນເສົາວັນອາທິດຕະຫຼາດມັນຈະປິດຈັ່ງຊີ້, ອັນນີ້ມັນຈະຫຼຸດຄວາມສ່ຽງໃຫ້ເຮົາໂຕນີ້ ແລະ ມັນກະຍັງສາມາດຮັບຮູ້ເນາະ ຜົນແພ້ ແລະກະຜົນຊະນະເນາະ, ບໍ່ຈຳເປັນຕ້ອງລໍຖ້າເປັນມື້ ເປັນທິດ ເປັນເດືອນຈັ່ງຊີ້, ສາມາດຮູ້ຜົນໄດ້ເລີຍເນາະ, ເພາະວ່າມັນອອກປິດ ອອກປິດຈັ່ງຊີ້ນະ, ມັນບໍ່ໄດ້ແບບຕ້ອງໄດ້ລໍຖ້າອີ່ຫຍັງດົນເກີນໄປເນາະ. ເພາະວ່າການອອກອອເດີ ຫຼື ການເທຣດແບບນັ້ນຫັ້ນ ມັນສາມາດສ້າງກຳໄລໄດ້ຕະຫຼອດນະ, ເຖິງວ່າຕະຫຼາດມັນຈະແລ່ນແຮງ ຫຼືວ່າແລ່ນຄ່ອຍກໍແລ້ວແຕ່ເນາະ, ມັນກໍສາມາດສ້າງກຳໄລໄດ້ຕະຫຼອດຫັ້ນນະ, ເພາະຕະຫຼາດມັນກະບໍ່ໄດ້ສະວິງຫຼາຍເກີນໄປເນາະ, ກໍສາມາດສ້າງກຳໄລໄດ້ເນາະ, ບໍ່ຫຼາຍກໍໜ້ອຍຫັ້ນແຫຼະ. ເພາະວ່າເຖິງຕະຫຼາດຈະນິ່ງ ຫຼືວ່າຈະຂະຫຍັບຂະເຫຍື້ອນທີ່ແບບລາຄາມັນແລ່ນບໍ່ແຮງປານໃດ ກໍສາມາດສ້າງກຳໄລໄດ້. ອັນນີ້ຄືຂໍ້ດີຂອງມັນເນາະ. ແລ້ວບາດນີ້ເຮົາມາຟັງຂໍ້ເສຍເນາະ. ສຳລັບຂໍ້ເສຍຂອງມັນ ມັນຈະເວົ້າເລື່ອງຄ່າທຳນຽມເນາະ, ຄ່າທຳນຽມຂອງສະເປດຂອງມັນອາດຈະສູງ ເພາະວ່າການເຂົ້າອອເດີຂອງເຮົານະ ເຂົ້າອອກ ເຂົ້າອອກຫັ້ນນະເນາະ, ເຊິ່ງມັນອາດຈະກິນກຳໄລເຮົາໄປເລີຍກໍເປັນໄປໄດ້. ສະນັ້ນ ໂຕນີ້ກະມີວິທີແກ້ໄຂກັນເນາະ, ຖ້າວ່າເຮົາບໍລິຫານບໍ່ດີນີ້ ກໍຄືຈະໂດນໂຕນີ້ເຂົ້າໄປເລີຍ. ສະນັ້ນຕ້ອງມີໃນການບໍລິຫານໂຕນີ້ເນາະ. ແລະ ອີກຢ່າງເນາະ ຖ້າວ່າເຮົານຳໃຊ້ເນາະ ຫຼືວ່າໃນເທຣດແບບນີ້ຫັ້ນເນາະ ມັນຕ້ອງໄດ້ໃຊ້ສະມາທິສູງເນາະ ໃນການເຝົ້າຈໍຕະຫຼອດເວລາບໍ່ເນາະ, ເຂົ້າໄວອອກໄວຈັ່ງຊີ້ເນາະ, ເຂົ້າໃນຈຸດນີ້ຂຶ້ນໄປຮອດນີ້ປິດຈັ່ງຊີ້ນະ, ເພາະວ່າມັນຕ້ອງໄດ້ເບິ່ງຕະຫຼອດເນາະ, ເບິ່ງຈໍເບິ່ງ ເວົ້າງ່າຍໆຄືເວລາເຮົາອອກອອເດີໄປປຶບນີ້ຕ້ອງຕິດຕາມເລີຍເນາະ, ກຽມປິດເລີຍ, ກຽມປິດ ກຽມເປີດ ຫາສ້າງກຳໄລໃນໄລຍະສັ້ນ ວ່າຊັ້ນຊະ. ສະນັ້ນ ຖ້າຫາກວ່າເຮົາບໍ່ມີຈຸດທີ່ stop loss ບໍ່ມີຈຸດທີ່ຍອມຂາດທຶນໄດ້ຫັ້ນ ກໍຄືອາດຈະເສຍໜັກທັນທີນະ. ຖ້າໄປຜິດທາງປຶບນີ້ ຖ້າເຮົາບໍ່ຍອມແບບຂາດທຶນໃນຈຸດນັ້ນຫັ້ນ ເວລາເຮົາໄປຜິດທາງຫັ້ນ ຈະເຮັດໃຫ້ເຈົ້ານັ້ນເສຍໜັກເນາະ, ກຳໄລທີ່ໄດ້ມາເບິດມືອາດຈະເສຍເບິດໄປທັນທີ ກໍເປັນໄປໄດ້. ສະນັ້ນ ໂຕນີ້ຄືຂໍ້ເສຍຂອງມັນນະ. ສະນັ້ນກະລອງພິຈາລະນາເບິ່ງເນາະ, ໃຜທີ່ຢາກເກັບແບບນີ້ກະສາມາດເກັບໄດ້ເນາະ, ເພາະວ່າຕາມແຈັກເບິ່ງນີ້ມັນກະມີດີແລະກະບໍ່ດີນີ້ແຫຼະ, ລອງຕັດສິນໃຈເບິ່ງເນາະ. ແຕ່ວ່າສຳລັບແຈັກນີ້ກະຖືວ່າໂອເຄໄດ໋ເນາະ.